ເຕົາມັນ. ພະຍາມັງກອນ ແກ້ວພະຍານາກ ສົມຮັກສາ ໃຫ້ກັບນ້ອງບ້ານເຮົານີ້ເນາະ ເອົາໄປໃຊ້ໄປກິນໄປດື່ມ ເປັນຮູ້ສຶກວ່າຮົ່ມເຢັນດີເນາະ. ໂອ້ ສວຍສົດງົດງາມພີ່ນ້ອງ. ໂອ້ ນີ້ກໍຄືເປັນມຸມສູງຂອງພູແຫ່ງນີ້ເນາະ ມຸມສູງ ສູງທີ່ສຸດ ຄືວ່າເຫັນເບິດ. ມີປະຫວັດຍາວນານມາສ່ຳໃດເນາະ. ກາບໄຫວ້ບູຊາ ສູງຫຼາຍພີ່ນ້ອງ ສູງ ສູງຈາກໜ້າດິນນີ້ປະມານຢູ່ ໂອ້ 50 ແມັດບໍ່? ອັນນີ້ກໍເປັນພະອົງປູ່ໃຫຍ່ເນາະ ທີ່ເພິ່ນໄດ້ສ້າງເນາະ ແຕ່ກະບໍ່ທັນໄດ້ສຳເລັດເນາະພີ່ນ້ອງເນາະ. ເບິ່ງໝ່ອງທີ່ເພິ່ນພັກພາຢູ່ເນາະ ກໍບໍ່ທັນສຳເລັດເສັດສິ້ນສົມບູນເນາະ. ຊິຢູ່ເນາະ ເປັນເຫຼັກສີກະດູກກະເດເນາະ ເພິ່ນກະເຮັດຊ່ຳຊາໃຫ້ເພິ່ນພັກເນາະ ແລ້ວກະໃຫ້ຊາວພຸດ ພີ່ນ້ອງບ້ານເຮົາເນາະ ໄດ້ມາກາບມາໄຫວ້ຂໍພອນເນາະ ສິ່ງສັກສິດເນາະ ເພື່ອໃຫ້ປົກປັກຮັກສາ ແລ້ວກະຄຸ້ມຄອງພີ່ນ້ອງບ້ານເຮົາເນາະ ໄດ້ມາກາບມາໄຫວ້ຂໍພອນ. ຄືຈັ່ງຊີ້ແຫຼະເນາະ ສິ່ງກໍ່ສ້າງເນາະ ກໍບໍ່ທັນໄດ້ສຳເລັດເນາະ ພີ່ນ້ອງເນາະ. ຫາກວ່າພີ່ນ້ອງທ່ານໃດເນາະ ມີສັດທາເຫຼື້ອມໃສ ຢາກສ້າງຢາກສາເນາະ ໃນການພັດທະນາສາສະໜາເນາະ ເພື່ອເປັນສິ່ງທີ່ເຄົາລົບບູຊາເນາະ ທາງດ້ານຈິດໃຈໃຫ້ຮົ່ມເຢັນໃຫ້ອົບອຸ່ນເນາະ ມາໄດ້ເດີພີ່ນ້ອງເດີ. ສະຖານທີ່ນີ້ເນາະ ກໍຕັ້ງຢູ່ເຂດບ້ານພູທຳພວງເນາະ ເມືອງລະຄອນເພັງເນາະ ແຂວງສາລະວັນເນາະ. ວ່າສະຖານທີ່ທີ່ເພິ່ນຕັ້ງຢູ່ເນາະ ກໍຖືວ່າບໍ່ທັນໄດ້ເສັດສິ້ນສົມບູນເນາະ ພີ່ນ້ອງເນາະ. ຖ້າຫາກວ່າພີ່ນ້ອງທ່ານໃດເນາະ ສົນໃຈເນາະ ຢາກມາທຳບຸນ ສ້າງສາສະຖານທີ່ແຫ່ງນີ້ເນາະ ກໍລວມແລ້ວກໍເປັນປັດໄຈເສີມສ້າງສາສະໜາໃຫ້ຮຸ່ງເຮືອງເນາະ ຈະເລີນກ້າວໜ້າໃຫ້ ແລ້ວກໍດຶງດູດເນາະ ການທ່ອງທ່ຽວ ຫຼືວ່າເປັນສິ່ງທີ່ສັກກາລະບູຊາສັກສິດຂອງພະພຸດທະສາສະໜາເນາະ ກໍໃຫ້ເນາະ ມາໂດຍຕົງເນາະ ຢາກໃຫ້ມາເບິ່ງສະຖານທີ່ເນາະ ວ່າສວຍງາມບໍ່ ສົມຄວນໄດ້ຮັບການພັດທະນາບໍ່ເນາະ. ອັນນີ້ຝາກເຖິງພໍ່ແມ່ພີ່ນ້ອງເນາະ ທາງໃກ້ທາງໄກ ເຮົາພໍ່ແມ່ເນາະ ວ່າໄດ້ເຫັນຄລິບນີ້ເນາະ ທີ່ຂ້າພະເຈົ້າລົງໄປເນາະ ເຊີນຊວນເນາະ ສາທຸສາທະນາທັງຫຼາຍເນາະ ໃຫ້ມາຢ້ຽມມາຊົມເນາະ ຕັດສິນໃຈເອງເນາະ. ຫຼັງຈາກນັ້ນກໍຖືວ່າໃຫ້ຕິດຕໍ່ພົວພັນເນາະ ກັບອົງການຈັດຕັ້ງຂອງບ້ານເນາະ ຖ້າຫາກວ່າຂອງບ້ານເຮົາ ຄິດວ່າສຶກສາ ສຶກສາເນາະ ເນາະ ນີ້ກໍຂໍຝາກຝັງໄວ້ເນາະ ພີ່ນ້ອງເນາະ. ເອົາ ບັດນີ້ເຮົາຊິພາພີ່ນ້ອງພຸ້ນແຫຼະ ລົງໄປຊັ້ນລຸ່ມເນາະ ເບິ່ງເນາະ ຍັງອີກຊັ້ນໜຶ່ງເນາະ ຈະມີທາງລົງ ພາພີ່ນ້ອງໄປເບິ່ງເນາະ ວ່າຢູ່ລຸ່ມມີຫຍັງແດ່ເນາະ. ແຕ່ວ່າຕົວນີ້ກໍຂໍອະນຸຍາດເນາະ ຕັດພາບໄປທາງນັ້ນເນາະ. ຫີນຢອງກັນພີ່ນ້ອງເນາະ ຕັ້ງແຕ່ສະໄໝຫຼາຍເຕີບປີແລ້ວນະ. ອັນນີ້ບໍ່ໄດ້ຕົບໄດ້ແຕ່ງເອົາເດີພີ່ນ້ອງເດີ ຈະເປັນມາທຳມະຊາດຂອງມັນເອງ ທຳມະຊາດເພິ່ນແຕ່ງໄວ້ໃຫ້ເນາະ. ເອົາ ບັດນີ້ກໍຊິພາພີ່ນ້ອງລົງໄປລຸ່ມເບິ່ງນຳກັນເນາະ ຊິເປັນຈັ່ງໃດ. ສັ້ນຕື່ມເນາະ ຄ່ອຍໄປ. ເອົາ ກະສຳລັບທ້າຍຄລິບນີ້ເນາະ ກະຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງບ້ານເຮົາເນາະ ທີ່ຮັບຊົມຄລິບຂອງຜູ້ຂ້າເນາະ. ກະຢ່າລືມເນາະພີ່ນ້ອງ ຢ່າລືມກົດໄລເນາະ ກົດຊັບສະໄຄຣບ໌ ແລະກະກົດຕິດຕາມນຳແດ່ເດີພີ່ນ້ອງເດີ. ກະຂໍຂອບອົກຂອບໃຈອີກເທື່ອໜຶ່ງເນາະ. ສຳລັບຄລິບນີ້ລາໄປກ່ອນ ສຳບາຍດີ.